ບໍ່ແຕະເທົ່າໃດ. ຄືຮອດແລ້ວເມືອງດາກຈຶງ ບັນຍາກາດດີຫຼາຍນະພີ່ນ້ອງ. ຄືເຫັນໄປບ້ານນາຫິວເນາະ ຈະໃຫຍ່ເນາະ. ລອງໃສ່ສີນີ້ເບິ່ງ. ໄປ ເດີນທາງຕໍ່ນະພີ່ນ້ອງເນາະ ເສັ້ນທາງຍັງອີກຍາວໄກເນາະ. ບັນຍາກາດທາງເຂົ້າແຄມເນາະ.ບັນຍາກາດຍາມເຊົ້າເນາະ ທີ່ເມືອງດາກຈຶງ. ບັນຍາກາດເນາະ. ຕະຫຼາດເມືອງດາກຈຶງ. ສົ້ມ ເບິ່ງສົ້ມບະ. ໝູປ່າຕົວນັ້ນ. ໂອ້ ດົນແລ້ວ. ມັນຖືກແດດບໍ່ຈັກຫັ້ນ. ແດດໃໝ່ ແດດໃໝ່ ແດດໃໝ່ເນາະ. ເບິດແລ້ວບໍ່? ໂອ້ ກຳລັງຂົ້ວບໍ່ຈັກຫັ້ນ. ແມ່ນ ມັນຕາມຂາຍແລ້ວບໍ່? ຫຼຸດໄດ້ເທົ່າໃດ? ອັນຫຼຸດເພິ່ນກໍເອົາແຕ່ເງິນເລີຍ. ໜູ 450,000 ອັນນັ້ນແຫຼະ ຕັດໄປນີ້ 450,000 ອີກ ເພີ່ມຂຶ້ນເດ້. ຈັກໂລ? 4 ໂລ 4 ໂລປາຍ. ໄດ້ໃໝ່ໆບໍ່ນີ້? ແມ່ນ ໄດ້ມື້ເຊົ້າ ມື້ເຊົ້າ. 4 ໂລບໍ່? ໝົດຄ່າລະ 4 ໂລນະ. ເອີ 4 ໂລ 400,000 ປາຍ. ແລ້ວກໍເງິນຈັກໂລນີ້ບໍ່ 6 ໂລປາຍ. ອັນນີ້ສີ່ ໝູໃນໂຕເທົ່າໃດ? ໝູບຣາງກັນເບິດ 400,000 ບໍ່? 4 ໂລກະ 4 ໂລກະ 400,000 ນີ້ຫໍ. ໂລລະແສນ. ໂລລະແສນ. 4 ໂລ 400,000 ປາຍ. ປຶກສາ ເຮັດຕໍ່ 400,000 ກີບ 400,000. ຮະ? 400,000. 400,000 ເຮີ້ຍ ເຮີ້ຍ ໜູ. ໂອ້ ນີ້ບໍ່ເຈົ້າຂອງຫວາ? ສອງໂຕ 20,000. ລົດໃຫ້ແດ່ຕິ. 400,000 ຖ້ວນ ເຮົາລົດ ລົດອີກໜ້ອຍໜຶ່ງ ບໍ່ໄດ້ເລີຍ. ໂອ້ຍ 400,000 ຖ້ວນນັ້ນແຫຼະ ເພາະວ່າລາວຕິດໂລແລ້ວ ໂລໜຶ່ງແສນ 110,000 ເພາະວ່າເຮົາຂາຍ 150,000 450,000 ເຮົາກໍຫຼຸດແລ້ວເດ້. ບໍ່ ເຂົາໄປເຮັດຫຍັງກິນນີ້? ບໍ່ ເຂົາໄປເຮັດຈະໄດ້ກິນບໍ່? ເມນູຫຍັງນີ້ຈັ່ງແຊບນີ້? ປີ້ງ ປີ້ງເນາະ. ປີ້ງ. ໜັງມັນກໍ ໜັງນີ້ແຫຼະປີ້ງແຊບ. ຊີ້ນເຮັດລາບເປັນບໍ່? ໄດ້. ຊິລາບໄດ້ບໍ່ ມັນດົນ. ໄດ້ ຕອນເຊົ້າບໍ່ເປັນຫຍັງ ຕອນປະກາງຄືນແລ້ວບໍ່ໄດ້ແລ້ວ ຊີ້ນບໍ່ສົດແລ້ວ. ຕ້ອງເອົາໄວ້ຕູ້ເຢັນເນາະ. ໄປຕິ ເອົາເລີຍ ໄປ. ເອົາເລີຍເຫຣອ? ຖົງຢາງນຳ ຖົງຢາງ. ຊື້ອີ່ຫຼີບໍ່ນີ້? ຕໍ່ຊອຍນີ້ຕິ ອີກລົດ ອີກໜ້ອຍໜຶ່ງວ່າຊີ້. ເອົາລົດ. ໂອ້ຍ ຄົນບ້ານດຽວກັນ. ຢູ່ເມືອງນີ້ປະມານໂລແສນປາຍ. ຢູ່ເມືອງ. ນັ່ງຊື່ໆກໍຍັງ 100,000 ແຫຼະ. ນັ່ງຊື່ໆ ມື້ນີ້ ປະມານ 150,000. 100,000 140,000. ຢູ່ເມືອງຫັ້ນ ອັນນັ້ນ ພັນຫັ້ນ ແພງນະ ຢູ່ເມືອງ ອີ່ຫຍັງກໍແພງເບິດເນາະ. 50,000 ແພງ. ຈົນບໍ່ຢາກກ້າເຂົ້າຕະຫຼາດນະ ປັດຈຸບັນນີ້. ອີກ ເພາະຖົງຢາງເຂົາຢູ່ຫັ້ນບໍ່? ຈີນຫຼາຍເນາະ ບ້ານເຮົາ. ຮະ ຖົງຢາງຫັ້ນ ໄປໆ ມາເຄາະຖົງຢາງໂຕດຽວເໝາະ ຖົງຢາງໃສ່ໂຕນີ້ ຖົງຢາງຕິຫັ້ນ. ມັນບໍ່ມີຕົວເລືອກ ມີອັນດຽວ. ຈຳເປັນຫັ້ນແຫຼະ. ແມ່ນ. ບໍ່ທັນໝູ່ແລ້ວ. ຂາຍແຕ່ຂາດຽວນີ້ແຫຼະເຂົາຂາຍ. ທີ່ເຫຼືອເຂົາກິນບໍ່ຈັກເນາະ. ທີ່ເຫຼືອເຂົາກິນ. ກິນ. ເທົ່າໃດນີ້? ໝູປ່າ 400,000. 400,000 ນີ້ 4 ໂລ 4 ໂລ. ບັນຍາກາດບ້ານເພິ່ນເນາະ. ເບິ່ງຊີ້ນໝູປ່າບາດນີ້. ບ້ານອີ່ສັງນີ້ ອັນນີ້ ດັກລຽວ. ໄດ້ວັນເສົານີ້ບໍ່ນີ້? ຮະ? ຊີ້ນໝູປ່າຕອນນະ. ແມ່ນ. ໂອ້ຍ ໄປຍິງຢູ່ໃສ? ເຂົ້າປຽກ. ຖືກແລ້ວ. ໂອ້ ມີແຕ່ແບບດຽວກັນ. ໂອ້ ເອົາຕົວນີ້ກໍໄດ້ ອ້າຍ ເອົາຕົວນີ້ກໍໄດ້ຊັ້ນ. ຄັນວ່າແບບດຽວກັນກໍໄດ້. ໂອ້ ຂາຫຼັງ. ຕົວນີ້ຂາຫຼັງ ຂາຫຼັງຊີ້ນຍັງແໜ້ນກວ່າ ຂາຫຼັງ ຂາຕານເດ້ ຂາລູນ. ຄືກັນເນາະ. 5 ໂລບໍ່? ໂອ້ ມັນຕົວນັ້ນ 4 ເນາະ. ນີ້ຂາຫຼັງ ເບິ່ງຕິດໂລ. ໂອ້ 5 ໂລຄືກັນບໍ່ຈັກ? 5 ໂລປາຍ. 5 ໂລປາຍ. ໂລ 5 ບໍ່? ມາແຕ່ໃສແມ່ເຖົ້າ? ມາແຕ່ສວນ. ເອົາບໍ່ນ້ຳກິນ? ເອົາບໍ່ນ້ຳກິນ? ເອົາບໍ່? ຊິເອົາໃຫ້. ອໍ ໂດຍ ໂດຍ. ທີ່ເຮົາເຫັນຢູ່ເທິງຫຼັງຄານັ້ນ ຊີ້ນຫຼອດເນາະ ໜ້າຈະເປັນສັດປ່າເນາະ. ໄມ້ແປກເນາະ. ຕຳຄັນນຳມາ ຮະ 10,000. ຊື້ແອມ 2,000 ແອມ. ໃຊ່ ຕົວໃດມັດ 10,000 ມັດ 10,000 ຕົວໃດ? ມັດ 10,000 10,000 ເບິດບໍ່? ເອົາຕົວໃດ? ເອົາຕົວຍາວໆ ຕົວແກ່ນໆນີ້. ອ້າຍເລືອກອັນນີ້ ອ້າຍ ຕົວຍາວໆ ແກ່ນໆ. ເອົາ ສອງມັດເລີຍ. ອຶບ ອີກມັດໜຶ່ງ. ຄົນຂຶ້ນໂລລະ 12 ມັດ. ໂຕນີ້ເທົ່າໃດນີ້ ໂຕນີ້? ໂຕລະ ວ້າຍ 400,000 ກໍເອົາ ມານີ້ກໍເອົາອັນນີ້ 500,000 ພີ່ນ້ອງ.